ເຮືອນອ້າຍກ່ອນ ພັກພິງຢູ່ຫັ້ນກ່ອນ ເຮົາເຮັດກະຕ໊ອບຫຍັງແລ້ວ ແລ້ວກະຈັ່ງໄປນອນພຸ້ນເນາະ. ໂທ້ ພີ່ນ້ອງເອີຍເນາະ ຕຽມອາວຸດໄດ້ເດ້ນີ້ເນາະ ທາງນີ້ເນາະ ເຄື່ອງທຳມາຫາກິນເພິ່ນ ທຸກໜ້າ ພີ່ນ້ອງເອີຍເນາະ ຫາຍິງນົງຍິງໜູເນາະ. ເອົາເນາະ ມາຮອບຄ່ຳ ພີ່ນ້ອງເອີຍ ມາທີ່ທາງເຮືອນຊານອາເຈືອງເນາະ. ຈັ່ງໃດພີ່ນ້ອງເອີຍ ພໍດີມື້ເຊົ້ານີ້ເນາະ ໄດ້ມາແຈ້ງຂ່າວດີທາງອາເຈືອງເລື່ອງກະຕ໊ອບເນາະ. ແລະທີນີ້ເຮົາກໍເລີຍບໍ່ໄດ້ເອົາອັນນ່າຊື້ໃໝ່ເນາະ ເພາະວ່າຖ້າຊິເປັນເຮືອນຄົວອີ່ຫຼີກໍມີແຕ່ ມັນກະບໍ່ເປັນຫຍັງນະພີ່ນ້ອງເອີຍເນາະ ມັນບໍ່ໄດ້ໃຊ້ແບບວ່າອັນນັ້ນປານໃດເນາະ. ເສົານີ້ມັນກະ ໂອ້ ໝັ້ນຄົງໄດ້ຫຼາຍປີພີ່ນ້ອງເອີຍເນາະ ຈຸໄຟທຳມະດາແບບນີ້ລະ ເພິ່ນບໍ່ໄດ້ເຮັດຫຍັງມາກມາຍເນາະພີ່ນ້ອງ ຄົນທາງນີ້ເນາະ. ມີແຕ່ວ່າເຮົາເກັບງົບປະມານນັ້ນໄວ້ນັ້ນດີກວ່າເນາະ ເພາະວ່າງົບຍັງຂາດຫຼາຍພີ່ນ້ອງເອີຍ ຂາດຫຼາຍສິ່ງຫຼາຍຢ່າງເລີຍລະ. ຊື້ໃໝ່ກໍ 10 ປາຍລ້ານແລ້ວເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພົບພໍ້ກັນຕອນຄ່ຳຕອນມືດເນາະ. ເອົາ ກັບມາຮອບນີ້ ຫົນນີ້ບັດມ້າງແປນຈຶງປຶງຈຶງປາງ ບາດນີ້ເປັນຈັ່ງໃດ ບາດນີ້ຄ່ຳຄືນນີ້ຊິນອນໃສ ທາງອາເຈືອງເຮົາເນາະ. ມື້ເຊົ້ານີ້ບັດສະພານລອຍລາວ ພີ່ນ້ອງເອີຍເນາະ ໄດ້ຮື້ຖອນມາ ບາດນີ້ວ່າກະຕ໊ອບໄດ້ຮື້ຖອນໄປແລ້ວ. ເອີຍເນາະ ພີ່ນ້ອງເອີຍ ຖືວ່າຊິຍັບຍ້າຍໄປເລີຍແລ້ວນີ້ເນາະ. ເອົາ ເພາະວ່າໜ້າຈະເອົາເສົາໂຕນີ້ແຫຼະພີ່ນ້ອງເອີຍ ໄປປຸກຢູ່ພຸ້ນເນາະ. ເອົາ ຈັ່ງໃດກໍຖາມເບິ່ງນຳກັນພີ່ນ້ອງເອີຍ. ໄປພີ່ນ້ອງເອີຍ ໂອ້ຍ ລົງກ່ອນ ອຶບ ຍັງບໍ່ອັນນັ້ນ ເສົາງັດຢູ່ເນາະ ອອດແອດອອດແອດຢູ່. ໂອ້ຍ ອຶບ ຜູ້ ເອົາໄປເບິດແລ້ວນີ້ເນາະ. ໂດຍ ຜູ້ ບໍ່ເຫຼືອຫຍັງເລີຍບາດນີ້ ເຫຼືອແຕ່ໄຟໂຊລາເຊວ ບໍ່ໄດ້ສ່ອງຊ້ຳ. ເອົາໄປແລ້ວບໍ່ຫຼອດມັນນະ? ໄປແລ້ວ ເອົາໄປຮຽບຮ້ອຍ ໂດຍ ເນາະ. ໂອ້ ຫາກະເຮັດບັນໄດໃສ່ເຊົ້ານີ້ລາວກໍໄດ້. ໂດຍ ອ້າວ ບາດທີນີ້ພີ່ນ້ອງເອີຍ. ເອົາ ເອົາເນາະ ເອົາ ນີ້ໄປກ່ອນ ໄດ້ຍິນສຽງກ່ອນພີ່ນ້ອງເອີຍເນາະ. ເອົາເນາະ ສະບາຍດີ ສະບາຍດີເດີ ສະບາຍດີ ເນາະ ທາງອາເຈືອງເຮົາ ພີ່ນ້ອງເອີຍ. ເປັນຈັ່ງໃດ ຂົນໄປເບິດຮອດໃສແລ້ວນີ້? ຮະ ອັນນີ້ງັດອອກເອົາໄປໃຊ້ອີກໄດ້ເນາະ. ໂດຍ ໃຊ້ໄດ້ ຕົວນີ້ງັດອອກເລີຍນີ້. ເອົາງັດເລີຍ ງັດເລີຍ. ບັດນີ້ເຮົາຊິເອົາຕົວນີ້ລະວ່າໄປປຸກວັນນີ້ນະ? ໂດຍ ເອົາເສົາຕົວນີ້ເລີຍເນາະ. ໂດຍ ເອົາສອງເສົາຕົວນີ້. ອໍ ເອົາຕົວນີ້ປະຖິ້ມບໍ່? ບໍ່ ຄັນຕົວນັ້ນກໍເບິ່ງກ່ອນ ຄັນດີແລ້ວກໍເອົາ. ແຕ່ວ່າເຮົາຊິເຮັດສ່ຳເກົ່ານີ້ຕິ? ໂດຍ ເຮັດສ່ຳເກົ່າເນາະ. ແຕ່ວ່າໄມ້ສ່ວນນີ້ເດ້ ເອົາຄືກັນບໍ່? ເອົາ ເອົາຢູ່. ຢ້ານແຕກແລ້ວກໍໄປຕັດໃໝ່ອີກ. ໂດຍ ໜ້າຈະເຮັດສ່ຳເກົ່າແຫຼະເນາະ. ໂດຍ ເພາະວ່າໂຍກຍ້າຍໄປຊົ່ວຄາວຊື່ ພີ່ນ້ອງເອີຍເນາະ. ຫຼັກໆເຮົາກໍຄືຍັງຊິເຮັດເຮືອນຢູ່ເດ້ເນາະ. ໂດຍ ເຮົາເຮັດເຮືອນຢູ່ ເຮົາກໍເອົາໂຕອັນນີ້ໄປເຮັດກໍໄດ້ເນາະ. ໂອ້ ແປັບດຽວມອດກິນເລີຍພີ່ນ້ອງເອີຍ. ໄມ້ອັນວ່າອັນນີ້ນີ້ ໄມ້ໄລ່ເນາະ. ແປັບດຽວ ຖືວ່າມອດກິນຮຽບຮ້ອຍເນາະ. ອັນຂົນຫຍັງແດ່ແລ້ວຈະໄປພຸ້ນນະ? ອັນນີ້ນະ ຍັງບໍ່ໄດ້ຂົນຫຍັງບໍ່? ຍັງ. ອໍ ມີແຕ່ຂົນເສົາສະພານຫັ້ນສອງອັນ. ອໍ ໂດຍ ແລ້ວເຂົ້າຂອງເຈົ້ານອນ ໄປນອນໃສມື້ນີ້? ນອນເຮືອນອ້າຍຫຼັງນີ້. ຫຼັງນີ້ບໍ່? ໂດຍ. ອໍ ລາວບໍ່ໄດ້ນອນບໍ່ດຽວນີ້ນະ? ໂດຍ ລາວນອນເຮືອນພໍ່ແມ່ ຕອນນີ້ໄດ໋? ໂດຍ. ອໍ ແຕ່ເຫິງແລ້ວ? ໂດຍ ລາວກໍຫາກໍນອນມື້ຊືນນີ້. ຮະ? ຫາກໍນອນມື້ຊືນນີ້. ອັນນອນເຮືອນພໍ່ແມ່ນະ? ໂດຍ. ອໍ ລາວຂຶ້ນໄປນອນພຸ້ນເລີຍບໍ່ ຫຼືວ່າຈັ່ງໃດ? ນອນພຸ້ນເລີຍແຫຼະ. ບໍ່ໄດ້ລົງມານອນແລ້ວ? ໂດຍ ຄັນເມຍລາວກັບແລ້ວກໍນອນຄືນເຮືອນນີ້. ເມຍລາວບໍ່ໄດ້ກັບເລີຍບໍ່? ຕອນນັ້ນກະ ເມຍລາວວ່າຢາກກັບຢູ່ ແຕ່ວ່າຈັກເຂົາຕັດສິນໃຈແນວໃດ ບໍ່ຢາກກັບອີກ. ອໍ ຕອນນີ້ນະ ເທົ່າກັບເມຍວ່າບໍ່ຢາກກັບແລ້ວ. ໂດຍ. ອ້າຍເຮົາຄັນເມຍກັບກະຮັກແພງຄືເກົ່າ. ເທົ່າກັບຕອນນີ້ນັ້ນ ລາວລ້ຽງລູກຜູ້ດຽວຄືເກົ່າ. ໂດຍ. ອໍ ໂດຍ. ຊິເອົາໄມ້ໄປຫຍັງແຖວນັ້ນນະ? ຮະ ຊິລົງໄປຕັກນ້ຳນີ້? ຕັກນ້ຳເຮັດຫຍັງຫັ້ນນະ? ເຮັດຄົວ ແລ້ວກະເອົາສະບາຍ. ອໍ ຊິເອົາລົງໄປຕັກນ້ຳຢູ່ຄອງນີ້ບໍ່ ຫຼືວ່າຈັ່ງໃດ? ຕັກນ້ຳນີ້. ສະບາຍຍ່າງ. ເຮັດຄົວ ຄົວນີ້ມັນຕ່ຳໂພດ. ມັນຕ່ຳໂພດບໍ່? ໂດຍ. ອໍ ມັນຕ້ອງຫາໄມ້ຕົວໃໝ່ແລ້ວເນາະ. ໂດຍ. ມັນອັນນັ້ນໂພດ ມັນອ່ອນໂພດເດ້ນະ. ເອົາ ແຕ່ວ່າໄຟໂຊລາເຊວຍັງບໍ່ໄດ້ເອົາລົງມາເນາະ. ໂດຍ. ມື້ອື່ນພຸ້ນນະ ຈຶ່ງຊິໄດ້ມ້າງເບິດເນາະ. ໂດຍ. ເພິ່ນກໍມ້າງຮື້ຖອນໃໝ່ພີ່ນ້ອງເອີຍ. ມື້ນີ້ຖືວ່າເອົາຂອງຂົນເຄື່ອງຂຶ້ນເຮືອນອ້າຍ ນອນເຮືອນອ້າຍເນາະ. ເຮືອນອ້າຍກ່ອນ ພັກພິງຢູ່ຫັ້ນກ່ອນ. ເຮົາເຮັດກະຕ໊ອບຫຍັງແລ້ວ ແລ້ວກະຈັ່ງໄປນອນພຸ້ນເນາະ. ເພາະວ່າເຮົາມ້າງເອົາເສົາພີ່ນ້ອງເອີຍເນາະ ມ້າງເອົາເສົາ ຊິໄດ້ໄປເຮັດນອນຊົ່ວຄາວຊື່ເນາະ. ໂດຍ. ຖ້າຊິຊື້ເສົາໃໝ່ມັນກະຊິເສຍເງິນສູນເປົ່າໄປຊື່ໆນະພີ່ນ້ອງ. ຖ້າເຮົາຊິເຮັດເຮືອນຄົວນີ້ມັນກະ ໂອ້ຍ ອັນນີ້ກະດົນພີ່ນ້ອງເອີຍ. ສະເພາະເຮືອນຄົວ ນັ່ງແບບ ຫຼັກໆເຮົາກໍບໍ່ໄດ້ຄ່ອຍເນັ້ນປານໃດນະ ໂຕນີ້ເນາະ ບໍ່ໄດ້ຄ່ອຍສູ້ເຮັດກິນແບບນັ້ນປານໃດ. ເຄື່ອງຄົວເພິ່ນກໍບໍ່ໄດ້ຫຼາຍນະ ສະບາຍໆຢູ່ແລ້ວ. ບໍ່ຄືທາງເຮົາເດ້ພີ່ນ້ອງເນາະ ທາງນີ້ເພິ່ນແບບງ່າຍໆ ໃບບ່ວງສອງສາມໃບເນາະ ບໍ່ໄດ້ວ່າອີ່ຫຍັງມາກມາຍ. ແຕ່ພື້ນນີ້ເດ້ບາດນີ້. ໂດຍ. ຂົນໄປໄວ້ໃສບາດນີ້? ພື້ນກໍເອົາໄວ້ນີ້ກ່ອນ. ໄວ້ນີ້ກ່ອນບໍ່? ໂດຍ. ອໍ ແລ້ວເຮືອນ ແລ້ວກະຕູບນ້ອຍ ແລ້ວກະຂົນໄປພຸ້ນລະ. ເອົາແລ້ວກ່ອນເນາະ. ໂດຍ. ຫາກໍໄດ້ນອນຈັກຄືນບໍ່ນີ້ບໍ່? ຈື່ຢູ່ບໍ່? ລືມລະ. ຮອດເດືອນບໍ່? ຮອດແຫຼະເດືອນ. ເດືອນນີ້ໜ້າຈະຮອດແລ້ວເນາະ. ໂດຍ. ໜ້າຈະຮອດຢູ່ເດືອນນີ້ ເພາະວ່າມັນກໍດົນເຕີບເດ້ເນາະ. ຊ່ວງນັ້ນຝົນຕົກຊຸມື້ ຊຸມື້ ຊຸມື້ນະ ຊ່ວງເຮັດນີ້ກໍຝົນຕົກເນາະ. ໜ້າຈະຮອດແລ້ວລະເດືອນ ບໍ່ຮອດກໍຈັກໜ້ອຍນະ ປະມານ 20 ປາຍເນາະ. ໂດຍ. 24 25 ມື້ນີ້ແຫຼະ ຄັນວ່າບໍ່ຮອດເດືອນພີ່ນ້ອງ. ເພາະວ່າດົນເຕີບເດ້ນອນ. ເອົາ ລອງເບິ່ງ ໄປນອນຢູ່ພຸ້ນຄືນແລກ ວ່າຊິເປັນຈັ່ງໃດ ຊິຝັນດີຄືຢູ່ນີ້ຢູ່ບໍ່ພີ່ນ້ອງເອີຍເນາະ. ໂດຍ. ຖ້າວ່າຫຼັງຈາກທີ່ວ່າເຮັດກະຕ໊ອບກະແຕັບແລ້ວເນາະ. ໂດຍ. ຢູ່ນີ້ນີ້ ມານອນຄືນແລກກໍຝັນດີເລີຍ ເພິ່ນໃຫ້ເລກສອງງວດເນາະ. ໂດຍ. ຖືກເຕັມພີ່ນ້ອງເອີຍ. ງວດຕໍ່ໄປຈົບ ບໍ່ໄດ້ ບໍ່ຖືກພີ່ນ້ອງເອີຍເນາະ. ລຸ້ນນຳກັນວ່າຊິໝານຄືທີ່ແຫ່ງນີ້ບໍ່ພີ່ນ້ອງເອີຍ ເຈົ້າທີ່ເນາະ. ຍັງບໍ່ໄດ້ອາບນ້ຳອາບທ່າຊ້ຳໄດ໋ມື້ນີ້ເນາະ. ໂດຍ. ກະຊິໄປກ້ານໜູເລີຍແຫຼະ. ຊິໄປກ້ານໜູກ່ອນບໍ່? ໂດຍ. ອໍ ໂອ້ຍ ມາຊິອາບນ້ຳແລ້ວບໍ່? ເມືອກະ ບາງເທື່ອກະອາບ ບາງເທື່ອກະລ້າງແຕ່ມືຕີນ. ນອນເລີຍ. ນອນເລີຍ. ມັນໜາວເນາະ. ໂດຍ. ເຢັນຈ່ອຍໆ. ມື້ຄືນນີ້ບໍ່ໄດ້ລະບໍ່ ກ້ານໜູນະ? ບໍ່ໄດ້ຈັກໂຕເລີຍ. ບໍ່ໄດ້ຈັກໂຕເລີຍ. ໂດຍ. ແຕ່ວ່າມື້ກີ້ນີ້ລາວກໍມັດອັນນັ້ນຢູ່ເດ້ ມັດອັນນ່າ ອັນຫຍັງ ໜ້າຢູ່ພີ່ນ້ອງເອີຍ. ບ້ານເຮົາເອີ້ນໜ້າເດ້. ໃສ ອາວຸດເຈົ້ານະ? ນີ້. ນີ້ເດ້ ຍິງປາແມ່ນຄືຫຍັງ ດູເກົ່າແຕ່ກີ້ລະຫວານີ້. ໂດຍ. ມື້ຍິງປານະຫວາ? ເຮົາຕັດໜ້ອຍໜຶ່ງ. ຮະ? ຕັດໜ້ອຍໜຶ່ງ. ອໍ ແມ່ນແຫຼະພີ່ນ້ອງ ຄັກຢູ່ເນາະ ເພິ່ນເຮັດຍິງໜູ ບໍ່ໄດ້ຄັກ ແຕ່ວ່າຍິງໄປຫຼາຍຄົນກໍລະວັງກັນເນາະ. ໂດຍ. ເຮົາຢ້ານຖືກກັນເດ້. ນັ້ນ ມື້ຄືນນີ້ເຮົາກໍເມືອກ່ອນ. ຮະ? ມື້ຄືນນີ້ເຮົາກໍເມືອກ່ອນແຫຼະ ໄປການໝູ່ຫຼາຍ. ບໍ່? ໂດຍ. ຄືໄປແຕ່ເວັນແຕ່ວານນີ້ ໄປໄກດີນະ. ກະບໍ່ໄກປານໃດ ແຕ່ວ່າໜູນີ້ ຊ່ຳນີ້ມັນອອກແລ້ວ. ອອກແຕ່ຫົວແລງບໍ່ໜູນະ? ໂດຍ. ເອົ້າ. ມັນໜູພົກ ແລ້ວກະດຶກອີກມັນອອກ ປະມານ 1 ໂມງ 2 ໂມງອີກ. 7 8 ໂມງມັນກະບໍ່ເຫັນຈັກໂຕ. ໂດຍ ເອົາ ໜູມັນເດືອນມືດໄດ໋ນີ້ເນາະ. ໂດຍ. ຊ່ວງນີ້ເນາະ ຖ້າວ່າເດືອນແຈ້ງນີ້ມັນໜູບໍ່ຢາກອອກເນາະ. ໂດຍ. ມັນອອກ ບໍ່ຢາກອອກຫາກິນນະ ຄຳເດືອນແຈ້ງ. ຖ້າເດືອນມືດນີ້ ໜູມັນຊິອອກໄວບໍ່ ຫຼືວ່າຈັ່ງໃດເນາະ? ເອົາງັດອອກມາໄວ້ແລ້ວກໍກອງໄວ້ນີ້ກ່ອນເນາະ. ເອົາ ອັນນັ້ນກະພາກ ກະເອົາໄວ້ໄປປູເນາະ. ໂດຍ. ເອົາໄວ້ໄປປູຄືເກົ່າ. ໄວ້ໄປນອນຊົ່ວຄາວ ພັກພິງ ເອົາເນາະ ສາມໄດ້ເຮືອນໄດ້ຊານແລ້ວ. ທັງໄມ້ຕອກອັນວ່າເຮັດເຮືອນນີ້ເພິ່ນເລີ່ມສັ່ງແລ້ວຕິ? ໂດຍ. ຄືວ່າສັ່ງແລ້ວ ເລີ່ມສັ່ງມາແລ້ວພີ່ນ້ອງເອີຍ ສັ່ງມາເທື່ອເລັກເທື່ອນ້ອຍຕາມງົບປະມານເຮົາມີເນາະ. ໂດຍ. ຕາມງົບປະມານເຮົາມີເນາະ ເງິນສ່ວນນຳບ່າວບຸນກະຊິເກັບໄວ້ສົມທົບໂຕນັ້ນເນາະ ເພາະວ່າໂຕນີ້ເຮົາເລືອກເອົາເສົາເກົ່າເລີຍເດ້ພີ່ນ້ອງເອີຍ. ໂດຍ. ເຮົາເລືອກເອົາເສົາເກົ່າ ແລ້ວກະເອົາຈາກນີ້ເບິດເລີຍນະ ໄປເຮັດກະຕູບພັກພິງເນາະ. ໂດຍ. ເພາະວ່າສັງກະສີນີ້ໜ້າຈະຊື້ໃໝ່ ແຕ່ສັງກະສີນີ້ເນາະ ທາງບໍ່ຊຽງຊິຊື້ຢູ່ໂຕນີ້. ອັນນີ້ນີ້ ຄຳວ່ານັ້ນກະເອົາໄວ້ນີ້ຄືເກົ່າເນາະ. ໂດຍ. ບໍ່ໃຊ້ ຄຳຊິຕອກອີກ ມັນຊິເຫັນດາວເບິດໄດ໋ບາດນີ້ເນາະ. ດາວມີໄວ້ເບິ່ງແລ້ວບາດນີ້ ບໍ່ເຫຼືອຫຍັງແລ້ວ ແນມນັບດາວອີກແລ້ວພີ່ນ້ອງເອີຍ. ໂດຍ. ເຢັນຈ່ອຍໆແທ້ ນ້ຳໝອກຕົກຖືກເດ້ບາດທີນີ້ເນາະ. ເຂົ້າຂອງແມ່ນເອົາຂຶ້ນເຮືອນອ້າຍບໍ່ໄດ້ເນາະ ບາດນີ້ນະ. ໂດຍ. ອໍ ໂດຍ ແຕ່ວ່າເຄື່ອງລາວກໍຢູ່ຫັ້ນບໍ່ ເຄື່ອງອ້າຍເຈົ້າ? ລາວເອົາໄປໝົດແລ້ວ. ເອົາຂຶ້ນເຮືອນແມ່ເບິດແລ້ວ. ໂດຍ. ເຄື່ອງມັນກໍບໍ່ຫຼາຍ. ສ່ວນ ໂດຍ ເຄື່ອງທີ່ຫຼາຍກໍເຄື່ອງເມຍມັນໝົດ ເມຍມັນເອົາເມືອ. ເຄື່ອງເມຍລາວ ລາວກໍເອົາເມືອເບິດແລ້ວ. ໂດຍ. ອໍ ນັບແຕ່ກະຕຸກອີ່ຫຍັງກໍເມືອໝົດ. ກະຕຸກນ້ຳ ກະຕຸກນ້ຳນີ້. ໂດຍ. ຕອນນີ້ເມຍລາວກໍຢູ່ບ້ານນີ້ບໍ່? ໂດຍ. ອໍ ແຕ່ວ່າລາວບໍ່ກັບເນາະ. ໂດຍ. ໂດຍ ແລ້ວລູກລາວກິນນົມຫຍັງຈັກຄູ່ມື້? ນົມບ່າວຈັນຊື້ມາໃຫ້. ໂດຍ ຖ້າບໍ່ມີນົມໂຕນີ້ກິນກໍບໍ່ມີນົມກິນເດ້ເນາະ. ໂດຍ. ບໍ່ມີນົມໂຕນີ້ກໍລຳບາກ. ລຳບາກແຫຼະ ເພາະວ່າປົກກະຕິກໍກິນນົມແມ່ເນາະ. ໂດຍ. ອັນນີ້ທັງພໍ່ກັບແມ່ລາວເລີກກັນເດ້ ເລີກລາປະຮ້າງກັນ ແລ້ວມັນ ທາງຜົວນີ້ລໍຄອຍເມຍກັບມາຢູ່ເນາະ. ໂດຍ. ແລ້ວບັດນີ້ເມຍເວົ້າວ່າຊິກັບມາແລ້ວບໍ່ມາອີກບັດນີ້. ໂດຍ. ນີ້ແຫຼະຊະເນາະ. ເອົາ ຍັງຊິໄປກ້ານໜູຕໍ່ອີກມື້ນີ້ກໍໄດ້. ໂດຍ. ຈັກຊິໄດ້ຫຼືບໍ່ ມື້ຄືນນີ້ບໍ່ໄດ້ເນາະ. ໂດຍ. ບໍ່ໄດ້ຈັກໂຕເລີຍຄືນ. ໂດຍ ບໍ່ໄດ້ ຍ້ອນເມືອກ່ອນແຫຼະ. ເມືອແບບໝູ່ໄປກ້ານຫຼາຍ ມີແຕ່ເດັກນ້ອຍຢ້ານຍິງກັນ. ເຮົາແບບວ່າເຮົາບໍ່ໄດ້ໄປເປັນອັນວ່າອັນຍ່າງຕາມກັນບໍ່ ແບບວ່າເຮົາແບບຍ່າງວົນໆຊີ້ບໍ່? ໂດຍ. ເຮົາຢ້ານເວລາເຮົາເຫັນໜູແລ້ວຢ້ານຍິງຟ້າວເນາະ. ໂດຍ. ຢ້ານມັນແທງກັນ. ແບບວ່າເຫັນໜູແລ່ນ ບັດນີ້ໝູ່ມັນຢູ່ຝັ່ງຕົງຂ້າມບັດນີ້ເນາະ. ໂດຍ. ຢ້ານຍິງໄປເລີຍນະພີ່ນ້ອງ. ລາວກໍບໍ່ສະຕິແລ້ວລະຍິງ ເຫັນໜູແລ້ວກໍຍິງໄປ. ເຮົາຢ້ານບໍ່ໄດ້ເນາະ. ໂດຍ. ເຮົາຟ້າວຍິງເນາະ. ໂດຍ. ເວົ້າງ່າຍບໍ່ໄດ້ເບິ່ງໝູນະເນາະ. ໂດຍ. ມີໄດ໋ນີ້ກໍຄື ນັ້ນເຮົາຢ້ານ. ຄັນໜ້າເຂົາຖືກຂ້ອຍລະໄຄແນ່ ຢ້ານໜ້າເຮົາຖືກເຂົາຫັ້ນລຳບາກ. ຄັນເພິ່ນຖືກເຮົາບໍ່ເປັນຫຍັງບໍ່? ກະໄຄແນ່ ເຮົາກະເຈັບກະເຈັບຢູ່ ແຕ່ວ່າເຮົາໃຈມັນກະມ່ວນໜ້ອຍໜຶ່ງ. ແບບເຮົາບໍ່ ໜ້າເຮົາບໍ່ໄດ້ຖືກເຂົາ ແຕ່ໜ້າເຂົາຖືກເຮົາ ມັນໄຄແນ່. ບໍ່ເອົາເລື່ອງ ບໍ່ເອົາເລື່ອງດອກ ແຕ່ວ່າກະມ່ວນໆຄືກັນ. ຄັນໜ້າເຮົາຖືກເຂົານີ້ ໂອ້ຍ ລຳບາກແຫຼະ. ຢ້ານເຂົາເອົາເລື່ອງເຮົາ. ໂດຍ. ມັນ ຄຳວ່າຂອງເຂົາຖືກເຮົາ ເຮົາຊິບໍ່ເອົາເລື່ອງບໍ່? ໂດຍ. ສະເພາະເຮົາກະບໍ່ເປັນຫຍັງດອກ. ໂດຍ ເຮົາກໍເຈັບເດ້ຊະ ບາງເທື່ອຖືກຈຸດອັນຕະລາຍເດ້ຊະ. ຖືກຈຸດອັນຕະລາຍດີເດ້. ໂດຍ. ມັນຖືກແລ້ວມັນດຶງອອກຍາກເດ້ນີ້. ໂດຍ ຍາກ. ມັນເປັນງ່ຽງນີ້ເນາະ. ໂດຍ. ມັນເປັນງ່ຽງເດ້ ເປັນງ່ຽງດຶງນີ້. ໂອ້ ຊ່ຳຖືກໝ່ອງນັ້ນກໍຊີ້ນດຶງອອກຫຼາຍເຕີບເດ້ ເພື່ອຊິອອກນີ້ນະເນາະ. ໄປຊະ ຍ່າງເມືອທາງເຮືອນລາວກ່ອນພີ່ນ້ອງ. ໂດຍ. ເອົາແມ່ ອາວຸດເຈົ້ານີ້ຍັງຊິມາຢູ່ບໍ່? ໂດຍ ເອົາມາ. ໄປ ມາເບິ່ງອັນໝ່ອງລາວນອນກັບເຮືອນອ້າຍລາວກ່ອນພີ່ນ້ອງ. ມັນຕ່ຳໂຕນີ້ເນາະ. ໂດຍ. ຕ່ຳ ໄມ້ມັນສັ້ນເດ້. ໂອ້ ຮຶບ ປັບ ເອົາ ຕອນນີ້ນະ ຂອງເຈົ້ານະເອົາມາພີ້ເບິດແລ້ວເນາະ. ໂດຍ. ບໍ່ໄດ້ມີໄຟບໍ່ຊະ? ມີ ບໍ່ເປີດ. ຮະ? ເອົາ ເອົາ ນອນນີ້ກ່ອນເນາະ. ຍັງບໍ່ໄດ້ກາງຊ້ຳຈັກມຸ້ງອີ່ຫຍັງກະບໍ່? ລູກຍັງບໍ່ນອນ. ອໍ ອໍ ໄຄຢູ່ເນາະ. ໂດຍ. ຊິບໍ່ໜາວຊ້ຳໂຕນັ້ນປານໃດດອກນີ້. ມັນຊິອຸ່ນກວ່າອັນກະຕຸບລາວຢູ່. ສັງກະສີມັນກະສັງກະສີໃໝ່ເດ້ ຜ້າກະຈາດກະຜ້າກະຈາດໃໝ່ເນາະ. ດີໆໆ ໂຕນີ້ ນອນນີ້ກ່ອນ ຄືອ້າຍລາວສະຫຼະສິດກ່ອນດຽວນີ້ ເພາະວ່າລູກເມຍລາວບໍ່ໄດ້ຢູ່ເນາະ. ກໍເລີຍໃຫ້ນ້ອງຂຶ້ນນອນລະຫວ່າງປຸກກະຕ໋ອບວ່າຊັ້ນຊະເນາະ ຄືຖອນໂຕນີ້ ເພາະວ່າເຮົາອາໄສເອົາເສົາມັນໄປເຮັດ. ອັນນີ້ບ່ອນຫຍັງຊະ ບ່ອນໜຶ້ງເຂົ້າບໍ່ນີ້ນະ? ໂດຍ. ແຕ່ກີ້ບ່ອນໜຶ້ງເຂົ້າ ແຕ່ດຽວນີ້ເມຍລາວເມືອແລ້ວກະປະ. ເມຍລາວເມືອແລ້ວກະປະເນາະ. ໂດຍ. ບໍ່ໄດ້ໜຶ້ງແລ້ວ. ນີ້ກະຜັກກະຕູໜ້າຕ່າງເດ້ນີ້. ໂດຍ. ປ້າໂທ້ ແບບລູດເອົາພຸ້ນນະພີ່ນ້ອງເອີຍ ຈົວະໂລດ. ເຮັດຄັກອີ່ຫຼີນີ້ເນາະ. ໄຄແດ່ມື້ນີ້ມັນບໍ່ລົມປານໃດເນາະ. ໂດຍ. ໄຄຢູ່ມື້ນີ້ ຊິບໍ່ປານໃດ ຖືວ່າໃສ່ເສື້ອແຂນສັ້ນໄດ້ຢູ່ມື້ນີ້ພີ່ນ້ອງເອີຍ. ສອງມື້ທີ່ຜ່ານມານີ້ ປ້າໂທ້ເນາະ. ໄປໆ ບໍ່ປວດ ອາບນ້ຳແລ້ວກໍຢູ່ລຸ່ມຕາລາງນີ້. ອັນນີ້ຂອງເຈົ້າເບິດເລີຍລະຫວາ? ໂດຍ. ເອົາໄວ້ພີ້ກ່ອນເນາະ. ມື້ອື່ນມີແຕ່ມ້າງ ແລ້ວກໍຂົນໄປເບິດເລີຍມື້ເນາະ. ໂດຍ. ມ້າງແລ້ວກໍໄປປຸກໄດ້ແລ້ວ ຕຽມປຸກໄດ້ແລ້ວເນາະ. ໂດຍ. ຜ້າກະຈາດກໍວ່າຊຽງຊື້ມາແລ້ວລະຫວາ? ໂດຍ ຊື້ແລ້ວ. ບັດນີ້ກໍຄືບໍ່ໄດ້ເອົາອັນຜ້າບັດມຸງບັດນີ້ເນາະ. ໂດຍ. ເອົາຜ້າກະຈາດເລີຍ ມັນກໍຊິທົນທານກວ່າອັນນັ້ນບັດນີ້ເນາະ ເພາະວ່າເອົາຜ້າກະຈາດເດ້. ຕ້ອງມ້າງຖອນເອົາເສົາ ຊິໄດ້ໄປສ້າງພຸ້ນ ຢູ່ພຸ້ນເນາະ. ແລ້ວກໍເຫັນທາງລຸງເພີ່ມເພິ່ນມາຖາມເລື່ອງນ້ຳເລື່ອງໃນພີ່ນ້ອງເອີຍເນາະ ເປັນອັນນ່າ ແມ່ເພິ່ນໃຫ້ມາຖາມເນາະ ແຕ່ກໍຈັກຊິໄດ້ຫຼືບໍ່ລະພີ່ນ້ອງເອີຍ. ເພິ່ນຖາມລາຄາ ຢາກຮູ້ລາຄາ ເພິ່ນເຈາະຢູ່ພີ້ເທົ່າໃດກໍ ນ້ຳບາດານ ແພງບໍ່? ປະມານຈັກລ້ານ? ນ້ຳອັນນະ ເພິ່ນເຈາະນ້ຳອັນນະ ຈັກແຫຼະ ບໍ່ຈັກຄືກັນບໍ່? ໂດຍ ແຕ່ກີ້ຫັ້ນ ເພິ່ນຫັ້ນເຈາະນ້ຳປະມານ 13 ລ້ານ. ມີໄດຄົບເລີຍລະ. ໂດຍ ແຕ່ດຽວນີ້ບໍ່ຮູ້ເນາະ. ໂດຍ ເພາະວ່າມັນບໍ່ໄດ້ ແບບເຈາະ ບ່ອນນັ້ນມັນໄວຮອດນ້ຳ ມັນຮອດນ້ຳໄວເຖິງໄວເນາະ. ໂດຍ. ປະມານຈັກແມັດ. ໂດຍ ຄືວ່າແຫຼະ ມັນ ຕອນນີ້ເງິນມັນກະບໍ່ຄົງທີ່ພີ່ນ້ອງເນາະ. ໂດຍ. ປັບຂຶ້ນເລື້ອຍໆ ເຮັດຫຍັງກໍໄດ້ ໂອ້ ເນາະ ມີແຕ່ສູງຂຶ້ນ ສູງຂຶ້ນ ບໍ່ໄດ້ຢູ່ພັກເກົ່າເນາະ ຈາກທີ່ເຄີຍສ່ຳນັ້ນສ່ຳນີ້ ມັນກໍໄປເລື້ອຍໆ ຄືວ່າແຫຼະ ຂະໜາດນົມລູກກໍຍັງຂຶ້ນພີ່ນ້ອງເອີຍ ຂຶ້ນໄປເລື້ອຍໆ ໜັກໜາໄປເລື້ອຍໆເນາະ. ໂດຍ. ເອົາ ນົມລູກກໍຊິເບິດ ກໍຊິເມືອກ່ອນລະພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ພຸ້ນແຫຼະເນາະ ວັນຈັນກໍເດີນທາງນະ ແລ່ນວຽກອ້າຍກ່ອນ ຈັກຊິເປັນຈັ່ງໃດພີ່ນ້ອງເອີຍ ອຸກອັ່ງມະໂນໄນທາງນັ້ນກໍໄດ້ເນາະ ທາງຢູ່ກຸງເທບເພິ່ນກໍລໍອັນນີ້ຢູ່ພີ່ນ້ອງເນາະ. ໂດຍ. ໄປ ມື້ອື່ນມາເບິ່ງນຳກັນເນາະ. ໂດຍ. ປຸກກະຕຸບເນາະ ເຄື່ອນຍ້າຍຈັ່ງນີ້ແມ່ນດຳເນີນການເລີຍເນາະ. ໂດຍ. ມີໃຜເຮັດຊ່ອຍມື້ອື່ນນີ້? ມາບອກອ້າຍນ້ອງ ອັນນ້ອງຊອນຢູ່ເຮືອນ ແລ້ວກໍບອກນ້ອງຊອນນຳ. ເຮັດ ຫາເພິ່ນມາເຮັດນຳຈັກສອງສາມຄົນເນາະ. ໂດຍ. ປຸກຍໍຂຶ້ນໄປແລ້ວກໍໃສ່ຕຳ ຕຳບໍ່ເຫິງດອກພີ່ນ້ອງເອີຍ. ໄປຊະອ້າຍ ໄປເດີຊັ້ນເດີ. ໂດຍ ໂດຍ ສະບາຍດີ ສະບາຍດີເດີ. ໂດຍ ໃຫ້ເພິ່ນໄປຫາກ້ານກ່ອນ ມື້ນີ້ນັ້ນຄືຊິໄປກ້ານເລີຍດອກວ່າ ບໍ່ໄດ້ອາບນ້ຳດອກວ່າ. ໂດຍ ຫາກ້ານໝູກ່ອນ. ທາງນັ້ນກໍໄດ້ ບໍ່ໜາວເນາະ ມື້ນີ້ໄຄແດ່ເດ້ມື້ນີ້ເນາະ. ບໍ່ສະແງດປານໃດດອກວ່າ ໄຄແດ່ເນາະ. ປົກກະຕິນັ່ງບໍ່ໄດ້ດອກນີ້ ມື້ນີ້ນັ່ງໄດ້ຢູ່ມື້ນີ້ເນາະ. ບໍ່ລົມປານໃດ. ໄປ ໄປຊັ້ນ ວ້າຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາແລ້ວເດີຈ້ະພີ່ນ້ອງເອີຍ. ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍ. ອ້າວ ເຢັນມາແລ້ວບາດນີ້ເນາະ. ໄປ ສະບາຍດີ.